ຢູ່ເຮືອນມັນກໍຍັງຍາກ. ໄຕ່ກ້ອຍໆຕາມທົ່ງນາ ແປກໃຈແທ້ນາ ເຖິງຍາມໜ້າຝົນບໍ່ຕົກ ແຕ່ກ່ອນຄາວຫຼັງພໍວ່າເຖິງເດືອນ 6 ຝົນລະຕົກນ້ຳຈົນລົ້ນໄຮ່ນາ. ໃສ່ເຢັນນ້ຳເອົາເນາະ. ດຽວ ອີກ 10 ປາຍມື້ຈະຮອດປີໃໝ່ລາວແລ້ວເດ້. ວ້າວ ໂຕຊິພາແຟນໄປຫຼິ້ນໃສ? ກາຍແຕ່ວ່າ ກູເຫັນໄປໃສມາໃສນຳກັນຢູ່ ເຫັນຫວານສະຫວີດຢູ່ ປານໃດຊິແຕ່ງ ແຕ່ງກັນເລີຍຊະກູວ່າ. ເອີ ບັກອັນນີ້ມັນກໍໃຈເຢັນໆແໝ່ ກູກໍລົມພໍ່ແມ່ເຂົາຢູ່ ເຂົາກໍວ່າໃຫ້ລູກກໍຮຽນຈົບກ່ອນ ອີກຢ່າງຊ່ວງນີ້ກູກໍຍັງບໍ່ມີເງິນມີຄຳແດ່ເດ້. ເອີເນາະ ເຫັນມຶງຈົ່ມໆຢູ່ເດ້ວ່າບໍ່ມີເງິນເດ້ຊ່ວງນີ້ເນາະ. ໝົດແລ້ວສ່ຽວເດີ. ວ້າວ ເບິດກ່ອນ ເບິດກ່ອນ. ເອີ ວ່າແຕ່ວ່າໂຕຊິພາແຟນໂຕໄປຫຼິ້ນໃສ? ຈັກເດ້ ແຟນກູວ່າຊິຊວນໄປຫຼິ້ນຖ້ຳຂຸນຫຼາງກາສີນີ້ແຫຼະ ວ່າ ແຕ່ວ່າກູກໍບໍ່ມີເງິນເດ້ ດຽວນີ້ບໍ່ຮູ້ຊິເຮັດຈັ່ງໃດຮູ້. ຊິຍ່າງຫຍັງ ມຶງກໍຂາຍເຂົ້າແມ່ມຶງຫັ້ນເດ້. ກູຍັງເຮັດມັນແລ້ວ ດີໄດ໋ ເຈັງບໍ່ໄອເດຍກູ? ວ້າວ ດີຫ່າຫຍັງມຶງ ຊອກແຕ່ແນວໃຫ້ແມ່ກູດ່າເນາະ. ກູອີກແລ້ວ. ກໍສູ້ສອງຄົນກໍກິນແລ້ວແມ. ໂອ້ ຕາຍແທ້. ມາເດີສ່ຽວເດີ ມາເດີ. ເອົາຕົວນີ້ຊະ ກູວ່າ ບໍ່ຕ້ອງໄປໄກຮອດວັງວຽງກໍໄດ້ ກາສີກໍໄດ້ ອີ່ຢູ່ບ້ານເຮົານີ້ແຫຼະ ຖ້ຳປາຄອນບ້ານເຮົາ ຕະຫຼູດຝາຍກົ້ນດານໂລດ. ເອີເນາະ ນີ້ຢູ່ແຖວບ້ານເຮົານີ້ກໍດີເນາະ ປະຢັດເງິນດີ. ດຽວກູຖາມແຟນກູກ່ອນ. ຈັກລາວຮອດໃສແລ້ວໄປ ເບິດໄປແມ່ສູ. ກໍຢູ່ນຳມຶງຫັ້ນນີ້ ບັກອັນນີ້ ເປັນນັກລະຈັບຢູ່ຫັ້ນ ຍັງມາຖາມກູຢູ່. ເອີເນາະ ອ່ະ ດຽວກູເບິດກໍໄດ້ໄປ. ວ້າວ. ວະ ມັນກໍໃຈເຢັນໆເວີຍ ບັກເອີຍ ກູກໍລົມພໍ່ແມ່ເຂົາແລ້ວ. ມັນວ່າຄືມັນຮ້າຍກູນີ້.